ໃນວັນທີ 17 ເມສາ 2026 ນີ້ ຢູ່ທີ່ວັດສົມສະຫງັດ ບ້ານຝາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ພຸດທະສາສະນິກະຊົນທັງໃກ້ ແລະ ໄກ ໄດ້ພ້ອມກັນມາເຕົ້າໂຮມ ເພື່ອຮ່ວມເຮັດບຸນທັກຂິນານຸປະທານ ບູຊາຄຸນບູລະພາຈານ ຄົບຮອບ 1 ປີຂອງການມໍລະນະພາບຂອງພະອາຈານໃຫຍ່ມະຫາບຸນມາ ສິມມະພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍການນຳພາພິທີທາງສາສະໜາ ມີພະອາຈານໃຫຍ່ມະຫາຄຳມາ ປັນຍາວິຈິດ ຮອງປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ, ພະອາຈານໃຫຍ່ ພະເຖລະນຸເຖລະ. ເຂົ້າຮ່ວມພິທີມີທ່ານນາງ ວິພາວັນ ພົມວິຫານ ພັນລະຍາປະທານສະພາແຫ່ງຊາດ ພ້ອມດ້ວຍຄອບຄົວການນຳ, ອະດີດການນຳ, ຄະນະເຈົ້າພາບ, ເຈົ້າສັດທາ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ທັງຢູ່ໃກ້ ແລະ ໄກເຂົ້າຮ່ວມ. ໃນພິທີທາງສາສະໜາໄດ້ມີການຂຶ້ນຈຸດທຽນໄຊບູຊາພະລັດຕະນະໄຕ ເພື່ອຄວາມເປັນສິລິມົງຄຸນ, ຈາກນັ້ນກໍໄດ້ພ້ອມກັນສະມາທານສິນຫ້າ ຮັບສິນ, ໄຫວ້ພະຮັບພອນ, ພ້ອມທັງຮ່ວມຮັບຟັງທຳມະເທສະໜາ ກ່າວເຖິງຊີວິດ, ຜົນງານ ແລະ ຄຸນງາມຄວາມດີ ຂອງພະອາຈານໃຫຍ່ມະຫາບຸນມາ ສິມມະພົມ ຜູ້ທີ່ໄດ້ອຸທິດຕົນເພື່ອການເຜີຍແຜ່ສິນລະທາ, ພະທາ, ຄຳສອນ ແລະ ສ້າງສາພັດທະນາອົງການພຸດທະສາສະໜາລາວ ໃຫ້ມີຄວາມຮຸ່ງເຮືອງສີວິໄລ. ການເຮັດບຸນໃນຄັ້ງນີ້ບໍ່ພຽງແຕ່ແມ່ນການເຮັດບຸນຕາມປະເພນີເທົ່ານັ້ນ, ແຕ່ແມ່ນການສະແດງເຖິງຄວາມກະຕັນຍູກະຕະເວທີອັນເລິກເຊິ່ງຂອງບັນດາສິດສານຸສິດທີ່ມີຕໍ່ຄູບາອາຈານ, ທັງເປັນການສະແດງເຖິງຄວາມເຄົາລົບຮັກທັງທາງກາຍ, ວາຈາ ແລະ ຈິດໃຈ, ໂດຍການນຳເອົາຄຳສັ່ງສອນຂອງພະອາຈານໃຫຍ່ມາເປັນເຂັມທິດເຍືອງທາງໃນການດຳລົງຊີວິດ. ນີ້ຄືການສືບທອດມູນເຊື້ອຄຸນງາມຄວາມດີຂອງບູລະພາຈານ ແລະ ຜູ້ມີຄຸນປະການຕໍ່ປະເທດຊາດ ແລະ ສາສະໜາ ໃຫ້ຍືນຍົງຄົງຕົວຢູ່ກັບສັງຄົມລາວຕະຫຼອດໄປ, ເຊິ່ງເປັນການຢືນຢັນເຖິງວ່າພະອາຈານໃຫຍ່ຈະມໍລະນະພາບຈາກໄປຄົບຮອບ 1 ປີແລ້ວກໍຕາມ, ແຕ່ຄຸນງາມຄວາມດີ ແລະ ຄຳສັ່ງສອນຂອງເພິ່ນ ຍັງຄົງສະຖິດຢູ່ໃນຈິດໃຈຂອງຊາວພຸດລາວທຸກຄົນຢ່າງບໍ່ມີວັນເສື່ອມຄາຍ. ການເຮັດບຸນໃນຄັ້ງນີ້ຍັງເປັນການເສີມສ້າງຄວາມສິລິມົງຄຸນໃຫ້ແກ່ຊີວິດ, ສ້າງຄວາມໂຊກດີ ແລະ ຄວາມສະຫງົບສຸກໃນຈິດໃຈ ເພື່ອຕ້ອນຮັບປີໃໝ່ລາວ 2026 ຕື່ມອີກ.